ສະບາຍດີຜູ້ຟັງເບິດທຸກຄົນ, ຍິນດີຕ້ອນຮັບເຂົ້າສູ່ລາຍການເລົ່າເກົາຫຼີ Lao Korea Series Podcast. ສະບາຍດີທຸກຄົນ. ມາພົບກັນກັບພວກເຮົາອີກແລ້ວໃນລາຍການເລົ່າເກົາຫຼີ Lao Korea Series ເຊິ່ງມື້ນີ້ກໍເປັນມື້ທຳອິດກໍວ່າໄດ້ເນາະ ທີ່ພວກເຮົາໄດ້ ເອີ້ນວ່າ ໄດ້ເປີດໜ້າຕາອັນສວຍງາມຂອງພວກເຮົາທັງສອງຄົນ ໃຫ້ທຸກຄົນໄດ້ເຫັນນຳກັນມື້ນີ້. ເພາະວ່າພວກເຮົາກໍມີສາເຫດວ່າເປັນຫຍັງພວກເຮົາແບບວ່າບໍ່ເອົາໜ້າອອກມາ, ມັນກໍຍ້ອນວ່າໃນການທີ່ເຮົາຕັດຕໍ່ແດ່ ແລ້ວກໍການທີ່ເຮົາແບບວ່າເລື່ອງສຽງແດ່ ເລື່ອງຄຸນນະພາບຂອງສຽງແດ່ ພວກເຮົາກໍເລີຍວ່າບໍ່ສາມາດທີ່ຈະເອົາໜ້າພວກເຮົາອອກມາໄດ້ ແລ້ວກໍເປັນໄຟລ໌ທີ່ໃຫຍ່ແດ່. ແຕ່ພວກເຮົາກໍໄດ້ຮັບແບບວ່າຟີດແບັກຈາກຫຼາຍຄົນ ແບບວ່າຜູ້ຊົມຫຼາຍຄົນ ທຸກຄົນທີ່ແບບວ່າຢາກໃຫ້ພວກເຮົາກໍຄືພັດທະນາຂຶ້ນແຫຼະໄປ ແລ້ວເພິ່ນກໍແບບວ່າ ເອີຍ ລອງເອົາໜ້າອອກມາເວົ້າແມ້ ບາງເທື່ອມັນຈະໜ້າຈະໄດ້ແບບອັດຖະລົດຫຼາຍຂຶ້ນຊີ້ນະ ແມ່ນບໍ່ດາ? ແມ່ນ. ແລ້ວກໍແບບພວກເຮົາເລີຍຕັດສິນໃຈວ່າ ເອົ້າ ມື້ນີ້ເຮັດໃຫ້ມັນໄດ້ຊະ ກໍເລີຍວ່າອອກມາເປັນຈັ່ງຊີ້ແຫຼະທຸກຄົນ. ຫວັງວ່າທຸກຄົນຈະມັກ ແລ້ວກໍ ເປັນແນວໃດກໍຟີດແບັກໃຫ້ພວກເຮົາແດ່ເດີ ວ່າຕ້ອງປັບປຸງ ຫຼືວ່າປັບສຽງອີ່ຫຍັງແນວໃດ ເພາະວ່າອັນນີ້ກໍຄັ້ງແລກຂອງພວກເຮົາເນາະ. ແມ່ນໆ. ເອົາເປັນວ່າເຮົາມາເລີ່ມເຂົ້າລາຍການກັນເລີຍ. Let's go. EP ນີ້ຈະເປັນ EP ເວົ້າເລື່ອງທົ່ວໄປຊະເນາະ ທີ່ບໍ່ຄ່ອຍກ່ຽວກັບເກົາຫຼີ. ເຮົາຢາກຈະມາຊວນທຸກຄົນເວົ້າເລື່ອງທີ່ ອີ່ຫຍັງທີ່ມັນຢູ່ກັບເຮົາຕະຫຼອດ ເປັນເລື່ອງທີ່ງ່າຍໆ ຢູ່ກັບເຮົາຕະຫຼອດ ແຕ່ວ່າເປັນສິ່ງສຳຄັນທີ່ຫຼາຍຄົນອາດຈະລືມ ແລະ ມັນກໍເປັນສິ່ງທີ່ວ່າຄວບຄຸມສ່ວນໃຫຍ່ຂອງການໃຊ້ຊີວິດຂອງເຮົາເລີຍ ນັ້ນກໍຄືຄວາມຄິດ ທຸກຄົນ. ຕ້ອງ ແມ່ນແລ້ວ ແມ່ນແລ້ວ. ເພາະຫຼາຍຄັ້ງເຮົາກໍແບບອາດຈະຮູ້ສຶກວ່າ ມີຫຍັງເຮົາຕ້ອງໄດ້ເຈີບັນຫາລັກສະນະຊີ້ຕົງນັ້ນນະ ແບບວ່າເຮົາໃຊ້ຊີວິດໄປແຕ່ລະມື້ນະ ເຮົາຕ້ອງໄດ້ເຈີບັນຫາທຸກຢ່າງ ແບບວ່າເຂົ້າມາຖາໂຖມໃນຊີວິດເຮົານະ. ຖ້າທຸກຄົນຮູ້ບໍ່ວ່າ ຖ້າທຸກຄົນປ່ຽນແຄ່ຄວາມຄິດວ່າ ເອີ ມັນເປັນແຄ່ເກມ ຫຼືມັນເປັນແຄ່ແບບວ່າບົດທົດສອບໜຶ່ງທີ່ວ່າເຮັດໃຫ້ຊີວິດເຮົາຈະດີຂຶ້ນໄດ້ນະ ຊີວິດເຮົາອາດຈະປ່ຽນຈາກຝາມືເປັນຫຼັງມືເລີຍທຸກຄົນ. ເອີ ຫຼັງມືເປັນຝາມື ເອີ ຫຼັງມືເປັນຝາມື ຫຼັງມືເປັນຝາມື ປ່ຽນຈາກທາງທີ່ຮ້າຍເປັນດີ. ຖືກຕ້ອງ ຖືກ ເອົາງ່າຍໆ ເຊິ່ງວ່າ ຄືແບບ ໃນລະຫວ່າງທີ່ເຮົາໃຊ້ຊີວິດຫັ້ນນະ ມັນຈະມີຊ່ວງບາງຊ່ວງເນາະ ບໍ່ວ່າຈະໄວໃດ ຫຼືວ່າເພດໃດ ອີ່ຫຍັງກະຢ່າ ມັນຈະມີຊ່ວງບາງຊ່ວງທີ່ເຮົາເຫັນຄົນທີ່ແບບເກັ່ງກວ່າເຮົາ ຫຼືເຫັນຄົນທີ່ມີຊີວິດທີ່ດີກວ່າເຮົາ ເຮົາກະມາຄິດກັບຕົວເອງວ່າ ເຮົາກໍຢາກລອງເປັນຄົນທີ່ເກັ່ງຂຶ້ນ ຫຼືວ່າເຮົາຢາກເປັນຄົນທີ່ດີຂຶ້ນໃນມື້ຕໍ່ໄປລອງເບິ່ງ. ແຕ່ວ່າເຂົາເຊື່ອວ່າມັນຈະມີແວັບໃດແວັບໜຶ່ງແຫຼະ ມັນຈະມີຄວາມຄິດທີ່ບໍ່ດີຂຶ້ນມາ. ເຂົາເອີ້ນວ່າ ຄືສົມມຸດວ່າເຮົາເບິ່ງໜັງ ມັນກໍຈະມີຝ່າຍດີ ຝ່າຍພະເອກນາງເອກ ຫຼືວ່າ ແລ້ວກະອີກຝ່າຍໜຶ່ງກໍຄືຝ່າຍຕົວຮ້າຍຕົວໂກງແມ່ນບໍ່? ແມ່ນໆໆ. ແລ້ວຄວາມຄິດທີ່ມັນແວັບຂຶ້ນມາໜ້ອຍໜຶ່ງຫັ້ນແຫຼະ ມັນເປັນຄວາມຄິດຕົວໂກງທີ່ມັນມັກຈະມາແບບບັ່ນທອນຄວາມກ້າຂອງເຮົາ ຖືກຕ້ອງ ບັ່ນທອນຄວາມຄິດທີ່ດີຂອງເຮົາ ທີ່ແບບວ່າຢາກລອງພັດທະນາຕົວເອງເບິ່ງ. ມັນຈະບັ່ນທອນເຮົາແນວໃດ? ກໍຄືມັນຈະມີຄວາມຄິດທີ່ປະມານວ່າ ເຮີ້ຍ ເຮົາຈະເຮັດໄດ້ແທ້ຫວາ? ເຮີ້ຍ ເຮົາເກັ່ງເທົ່າເຂົາເຈົ້າແທ້ຫວາ? ມັນຈະລົ້ມເຫຼວບໍ່ ແມ່ນບໍ່? ຖືກຕ້ອງ. ຄືໃນໂລກປັດຈຸບັນເພິ່ນກໍຍັງເຫັນເນາະ ແບບວ່າເຮົາໄດ້ແບບສືບສື່ຫຼາຍສື່ ແບບວ່າບໍ່ວ່າຈະເປັນທາງໂຊຊຽວມີເດຍ ແບບວ່າຄືແບບເຟສບຸກ ຢູທູບ ຕິກຕັອກ ແບບວ່າທຸກຄົນທີ່ວ່າລ້ວນອອກມາສະແດງຕົວຕົນນະ ຄ້າຍໆຄືວ່າເຂົາ ຄ້າຍໆຄົນສ່ວນໃຫຍ່ທັງໝົດແມ່ນລ້ວນແຕ່ເອົາຄວາມ ອັນນັ້ນ ຄືວ່າຄວາມສຳເລັດຂອງຕົວເອງໃຫ້ກັບຜູ້ອື່ນເຫັນຊີ້ ມາໂຊໃຫ້ຄົນເບິ່ງ. ແລ້ວມັນເຮັດໃຫ້ບາງຄົນທີ່ວ່າ ຄືແບບບາງທີ ບາງຄົນທີ່ວ່າບໍ່ສາມາດຮູ້ໄດ້ວ່າເຂົາເຈົ້າຜ່ານຈຸດໃດມາກ່ອນ ຈຸດແບບວ່າເຂົາເຈົ້າຜ່ານຫຍັງມາແດ່ ເຮົາກໍບໍ່ໄດ້ຮູ້. ເຮົາເຫັນແຕ່ວ່າຈຸດສຳເລັດຂອງເຂົາເຈົ້າຊີ້ນະ ແລ້ວເຮົາໄດ້ຕັດສິນໃຈວ່າ ໂອ້ ຍ້ອນວ່າເຂົາເປັນຈັ່ງຊັ້ນ ຍ້ອນວ່າເຂົາເປັນຈັ່ງຊີ້ ແບບວ່າ ແລ້ວເຮົາມາຖົມວ່າ ໂອ້ ຍ້ອນວ່າເຮົານີ້ເປັນຄົນທີ່ວ່າແບບວ່າບໍ່ສະຫຼາດຊີ້ນະ ແບບຍ້ອນວ່າເຮົາເປັນຈັ່ງຊີ້ເດ້ ເຮົາກໍຊິມີໂອກາດໄດ້ຄືເຂົາຈັ່ງໃດ ຍ້ອນວ່າເຂົາມີເງິນເດ້ ແບບວ່າເຮົາແບບຄ້າຍໆຄືວ່າເຮົາພະຍາຍາມທັບຖົມຕົວເອງເກີນໄປ ຫຼັງຈາກທີ່ເຮົາເບິ່ງ ເອີ້ນວ່າເບິ່ງຈາກໂຊຊຽວມີເດຍຕ່າງໆ ແບບວ່າເຮົາບໍ່ໄດ້ຄິດໄຕ່ຕອງເລີຍວ່າ ເຮົາຄວນທີ່ຈະແບບ ອໍ ເຂົາເກີດ ເຂົາເປັນຈັ່ງຊັ້ນໄດ້ ຍ້ອນວ່າເຂົາເປັນລັກສະນະຈັ່ງຊີ້ ຍ້ອນວ່າເຂົາມີ ຍ້ອນເຂົາວ່າເຂົາເຮັດ ຄືຕົວຢ່າງເນາະ ຄືສົມມຸດວ່າເຮົາພາສາອັງກິດໄດ້ເນາະ ຍ້ອນວ່າເປັນຫຍັງ ແຕ່ວ່າຄົນສ່ວນໃຫຍ່ແມ່ນ ໂອ້ຍ ຍ້ອນວ່າເຂົາເປັນຈັ່ງຊັ້ນເລີຍ ແທນທີ່ເຮົາຈະຕັ້ງຄຳຖາມວ່າ ເປັນຫຍັງເຂົາຄືເປັນຈັ່ງຊັ້ນ ເປັນຫຍັງ ເປັນຫຍັງ ເຮົາຕັ້ງຄຳຖາມນີ້ປັບ ຄວາມຄິດເຮົາປ່ຽນເລີຍທຸກຄົນ. ແມ່ນ. ເພາະຄືແບບ ຄົນຫຼາຍຄົນແຫຼະ ເຂົາເຈົ້າກໍຈະເຊື່ອວ່າເບື້ອງຫຼັງຄົນທີ່ສຳເລັດມາແລ້ວຫັ້ນນະ ກໍຄືເພິ່ນເວົ້າແຫຼະ ເຂົາເຈົ້າຈະມີຫຼາຍຢ່າງທີ່ແບບຮັບຮອງເຂົາເຈົ້າໄວ້ແລ້ວ ເລື່ອງເງິນຄຳກຳແກ້ວ ເລື່ອງປະສົບການທີ່ໄດ້ດີກວ່າຄົນອື່ນ ຫຼືຈັ່ງໃດ ແຕ່ຫຼາຍຄົນກໍບໍ່ໄດ້ເປັນແນວນັ້ນ ຄືໂຕເຂົາເອງ ຍົກຕົວຢ່າງໂຕເຂົາເອງເລີຍຊະ. ຄືຕອນທີ່ຮຽນຢູ່ ມ.ປາຍເນາະ ກໍຄືທີ່ເພິ່ນຮູ້ວ່າເຂົາເຄີຍເປັນເສັງຮຽນເກັ່ງມາ. ແມ່ນ. ເຊິ່ງຊ່ວງນັ້ນແບບຫຼາຍຄົນເລີຍທີ່ເຂົ້າມາເວົ້າກັບເຂົາວ່າ ອຸ້ຍ ແບບຢາກເກັ່ງຄືເພິ່ນເວີຍ ເພິ່ນຄືເກັ່ງແທ້ ເພິ່ນຄືຮຽນໄດ້ ອີ່ຫຍັງແບບ ເຂົາຄືຮຽນບໍ່ໄດ້ຄືເພິ່ນ ອີ່ຫຍັງຊີ້ນະ. ແມ່ນ. ຄິດວ່າເຂົາເປັນຄົນສະໝອງດີ. ແຕ່ໜຶ່ງໃນນັ້ນກໍແມ່ນເຂົາແຫຼະ ໜຶ່ງໃນນັ້ນກໍແມ່ນເຂົາທີ່ຄິດຈັ່ງຊັ້ນນະ. ແມ່ນ ແມ່ນບໍ່? ເອີ ຫັ້ນແຫຼະ ແຕ່ວ່າຄວາມເປັນຈິງແລ້ວມັນບໍ່ແມ່ນເລີຍທຸກຄົນ ແບບມັນກົງກັນຂ້າມເລີຍ ຄືຮຽນເຄມີເຮົາຕ້ອງຮຽນແບບ ຕ້ອງຖືວ່າເປັນຄົນເກັ່ງເລກກໍໄດ້ ເພາະວ່າການຄິດໄລ່ມັນຕ້ອງແມ່ນຫັ້ນນະ. ແຕ່ວ່າຕອນທີ່ເຂົາຮຽນ ເຂົາເອີ້ນວ່າຫຍັງ ສາກົນ ພົບຄວາມຫຍຸ້ງຍາກກັບການແບບຮຽນເລກແຮງ ເພາະວ່າເຂົາບໍ່ໄດ້ມີພື້ນຖານການໄລ່ເລກໄວ ຫຼືວ່າພື້ນຖານການໄລ່ແມ່ນອີ່ຫຍັງຊີ້ນະ ກໍຕ້ອງໄດ້ຝຶກຝົນອີ່ຫຍັງແບບດົນແຮງ ແລ້ວອາຈານກໍເວົ້າກັບເຂົາເລີຍວ່າ ທີ່ຈິງການທີ່ເຮັດໃຫ້ເຂົາໄປຢູ່ຈຸດທີ່ວ່າໄດ້ລາງວັນໄດ້ຫັ້ນນະ ກໍຄືຄວາມອົດທົນ ແລ້ວກໍຄວາມຄິດທີ່ວ່າເຂົາມີເປົ້າໝາຍທີ່ແບບຊັດເຈນ. ເພາະວ່າທີ່ຈິງແລ້ວເຂົາເປັນຄົນທີ່ບໍ່ໄດ້ຫົວໄວຄືຄົນອື່ນຫັ້ນນະ ມັນຕ້ອງອາໄສການທີ່ເຮັດຢ້ຳໆຊ້ຳໆ ແລ້ວກະການຢູ່ກັບສິ່ງທີ່ເຮົາຕ້ອງການອີ່ຫຼີຫັ້ນແຫຼະ. ກໍເລີຍຢາກບອກທຸກຄົນວ່າ ສິ່ງທີ່ທຸກຄົນເຫັນ ຄວາມສຳເລັດອີ່ຫຍັງຕ່າງໆຂອງຄົນອື່ນທີ່ເຂົາເຈົ້າມາໂຊໃຫ້ເບິ່ງຫັ້ນນະ ເຮົາບໍ່ສາມາດຮູ້ໄດ້ເລີຍວ່າເບື້ອງຫຼັງເຂົາເຈົ້າ ເຂົາເຈົ້າຕ້ອງຜ່ານອີ່ຫຍັງມາແດ່. ບໍ່ຟ້າວໄປຕັດສິນວ່າ ເອີ ເຂົາເຈົ້າເກັ່ງ ແລ້ວເຂົາເຈົ້າໄດ້ ຍ້ອນວ່າເຂົາເຈົ້າລວຍ ຍ້ອນເຂົາເຈົ້າເກັ່ງ ເອີ ຍ້ອນວ່າເຂົາມີໂອກາດຊີ້ນະ ທັງທີ່ເຮົາບໍ່ຄວນເປັນ. ມັນຂຶ້ນກັບນີ້ແຫຼະ ຄວາມຄິດຂອງເຮົາ. ແມ່ນ ແບບເຂົາໂຄດເຣສເປັກເລີຍນະ ແບບ ຄືແບບເພິ່ນຮູ້ສິ່ງເຫຼົ່ານັ້ນໄດ້ຕັ້ງແຕ່ນ້ອຍນະ ຕັ້ງແຕ່ເພິ່ນຍັງ ຕັ້ງແຕ່ຢູ່ ມ.ຕົ້ນແມ່ນບໍ່? ຊ່ວງແລກໆທີ່ວ່າເພິ່ນເສັງ ໄດ້ຮຽນ ເປັນນັກຮຽນເກັ່ງລະດັບຊາດນະ ໄດ້ທີໜຶ່ງລະດັບຊາດນະ ຖືວ່າເພິ່ນກໍແບບ ເຂົາສຸດໆແຫຼະ ເຂົາວ່າ ເພາະວ່າເພິ່ນຮູ້ໄດ້ຕັ້ງແຕ່ນ້ອຍພຸ້ນນະ ວ່າ ເອີ ສິ່ງທີ່ເຮົາອົດທົນ ສົມມຸດເຮົາອົດທົນ ເຮົາຢາກໄດ້ສິ່ງໃດນະ ເຮົາອົດທົນ ແລ້ວກໍເຮົາກໍຊິໄດ້ສິ່ງນັ້ນ. ມັນບໍ່ໄດ້ຂຶ້ນແບບວ່າ ເອົາວ່າຫຍັງ ຄວາມເກັ່ງເຮົານະ ມັນຊິຢູ່ປະມານຈັກ 2-3 ເປີເຊັນຂຶ້ນໄປ ເອົ້າ ແລ້ວການນັ້ນແມ່ນຄວາມອົດທົນພະຍາຍາມ ແບບບໍ່ຍອມແພ້ນະ ໂຕນີ້ຈິດໃຈໂຕນີ້ມັນສຳຄັນ ເຂົາວ່າ. ເຊິ່ງວ່າຫຼາຍຄົນ ຄົນທີ່ວ່າປະສົບຜົນສຳເລັດ ເຂົາເຈົ້າກໍບອກເຂົາເຊັ່ນດຽວກັນ ແລ້ວກໍຫຼາຍຄົນທີ່ເຂົາເບິ່ງໃນວິດີໂອຕ່າງໆ ຄົນທີ່ເຂົາເຈົ້າແບບວ່າມີເງິນມີຄຳ ແລ້ວກໍແບບວ່າຊ່ວຍເຫຼືອສັງຄົມໄດ້ນະ ຫຼາຍຄົນເຂົາກໍບອກສຽງດຽວກັນວ່າ ຄັນສົມມຸດຈິດເຮົາແຂງແຮງພໍ ແບບວ່າເຮົາອົດທົນ ແລ້ວເຮົາສູ້ບໍ່ຍອມແພ້ນະ ມັນບໍ່ເຫຼືອ ເຂົາເຈົ້າວ່າ ທີ່ເຮົາຈະບໍ່ປະສົບຜົນສຳເລັດນະ ຊິບໍ່ໄດ້ 1 ໃນ 10 ອີກນະ ແບບວ່າເຮັດ 10 ເທື່ອ ປີມັນຊິບໍ່ໄດ້ 1 ໃນ 10 ອີກນະ ເຂົາເຈົ້າວ່າ. ແມ່ນ ເຮັດໄປແລ້ວ ເຂົາເຈົ້າບອກ ເຂົາກໍເລີຍແບບ ນັ້ນແຫຼະ ເຂົາພະຍາຍາມເຮັດທຸກສິ່ງທຸກຢ່າງທີ່ແບບວ່າເຮົາສາມາດ ເອີ້ນວ່າຫຍັງໄດ ທີ່ເຮົາສາມາດເຮັດໄດ້ນະ ໃນປັດຈຸບັນນີ້ນະ ຄືເຮົາຍັງໜຸ່ມຢູ່ ເຮົາຍັງມີພະລັງງານຫຼາຍຊີ້ ພະຍາຍາມແບບຫາປະສົບການໃໝ່ໆ ແລ້ວກໍເຮັດຫຼາຍໆສິ່ງຫຼາຍຢ່າງໃຫ້ມັນແບບວ່າໃຫ້ເຮົາໄດ້ມີຄວາມຮູ້ ແລ້ວກໍໄດ້ປະສົບການຫຼາຍອັນ ເພື່ອວ່າຈະເປັນຜົນດີເຮົາໃນ ແບບວ່າຕໍ່ເຮົາໃນອະນາຄົດແຫຼະ. ແລ້ວກໍເວົ້າເລື່ອງຄວາມຄິດທີ່ວ່າມັນຊີວິດເຮົາຊີ້ນະ ເຂົາເຊື່ອວ່າເພິ່ນກໍໜ້າຈະມີຊ່ວງເວລານັ້ນແມ່ນບໍ່? ເພາະວ່າຄືສົມມຸດເຮົານີ້ນະເປັນໝູ່ກັນມາຕັ້ງແຕ່ດົນ ເຂົາກໍສັງເກດເຫັນໄດ້ວ່າ ເອີ ແບບເພິ່ນປ່ຽນ ແບບປ່ຽນຕົວເອງມາຫຼາຍແຮງ ທີ່ແບບເຫັນໄດ້ຊັດເລີຍຫັ້ນນະ. ມີຄວາມຄິດອີ່ຫຍັງທີ່ເປັນຈຸດແບບວ່າປ່ຽນເພິ່ນວ່າ ເອີ ຢາກພັດທະນາຕົວເອງໃຫ້ດີຂຶ້ນ ຈົນມາຮອດຈຸດນີ້ບໍ່? ແນະນຳຄົນທີ່ມາຟັງແດ່ໄດ້ບໍ່ ເພື່ອເຂົາເຈົ້າຢາກລອງປ່ຽນຄວາມຄິດເຂົາເຈົ້າລອງເບິ່ງ. ໄດ້ໆ ກໍກ່ອນອື່ນຂອບໃຈທີ່ວ່າຍ້ອງເນາະ ເຂົາກໍບໍ່ຮູ້ວ່າເຂົາປ່ຽນມາຫຼາຍອີ່ຫຼີ ແບບວ່າເຂົາປັດຈຸບັນໂຕເຂົາເອງນະ ເຂົາຍັງຄິດວ່າເຂົາຍັງແບບ ຍັງເຫ້ຍ ຍັງແບບບໍ່ໄດ້ຫຍັງເລີຍ ແບບຍັງແບບ ບໍ່ ບໍ່ ຍັງແບບ ຄົນນອກທີ່ເບິ່ງເຂົ້າໄປ ເຂົາເຈົ້າຈະຮູ້ວ່າ ເອີ ເຮົາມາໄກສ່ຳໃດແລ້ວ. ແມ່ນບໍ່? ແຕ່ວ່າເຮົາຢູ່ກັບເຮົາຕົວເອງ ເຮົາຢູ່ກັບຕົວເອງຕະຫຼອດຫັ້ນນະ ເຮົາຈະບໍ່ ຈັ່ງໃດ ບໍ່ສັງເກດເຫັນຈຸດປ່ຽນແປງຂະໜາດນັ້ນດອກ. ແມ່ນ ຄ້າຍໆຄືວ່າເຂົາຍັງໃນໂຕເອງ ເຂົາຄືເພິ່ນເວົ້າແບບວ່າຍັງຢູ່ຈຸດເດີມ ແບບຍັງຈຸດແບບບໍ່ໄດ້ຈຸດເດີມ ຄ່ອຍໆຂຶ້ນໜ້ອຍດຽວ ແບບບໍ່ໄດ້ເກັ່ງຫຍັງຂະໜາດນັ້ນ ເພາະວ່າສິ່ງທີ່ເຂົາມາເຈີຢູ່ນີ້ນະ ມັນແບບວ່າສະພາບແວດລ້ອມຄົນອ້ອມຂ້າງເຂົານະ ມັນແບບຄົນມັນເໜືອເຮົາຫຼາຍນະ ມັນແບບເຮັດໃຫ້ເຮົາແບບຕ້ອງໄດ້ໄລ່ຕາມເຂົາຕະຫຼອດ ໄລ່ແລ່ນຕາມເຂົານະ ບໍ່ວ່າຊິເປັນທາງພາສາອັງກິດ ບໍ່ວ່າຊິເປັນທາງຄວາມຮູ້ວິຊາການຊີ້ນະ ເຂົາຄິດວ່າເຂົາຍັງບົກຜ່ອງຫຼາຍຢູ່ນະ. ແລ້ວໄປເຫັນຜູ້ອື່ນເຂົາເຈົ້າແບບ ຄືແບບວ່າ ປ້າ ຫຍັງອາຍຸສ່ຳນີ້ ຄືວ່າມັນຄືມາເກັ່ງແທ້ຊີ້ນະ ແລ້ວເຫັນເຂົາແບບວ່າ ອໍ ກູກໍຍັງດ້ອຍໄປນຳພຸ້ນ ແຕ່ຫຼັງຈາກທີ່ວ່າເຂົາກໍ ໄດ້ລົມກັບໝູ່ຫຼາຍຄົນຊີ້ແຫຼະ ເຂົາກໍບອກວ່າ ເຮີ້ຍ ມຶງເບິ່ງແມ້ 3-4 ປີກ່ອນມຶງເປັນຈັ່ງໃດ ແລ້ວປັດຈຸບັນມຶງຢືນຢູ່ຈຸດໃດ ເຂົາກໍແບບ ແມ່ນ ມື້ນັ້ນກໍແບບພລິກຊີວິດ ແບບວ່າພລິກຄວາມຄິດເຂົາເລີຍ ແບບວ່າ ອໍ ເຢຍ ແມ່ນວ່າ ເຮົາແບບບໍ່ຈຳເປັນຕ້ອງໄປໄລ່ຕາມພວກນັ້ນຕະຫຼອດກໍໄດ້. ເຮົາຕ້ອງມາເບິ່ງຕົວເອງວ່າ ມື້ທີ່ເຮົາຢືນຢູ່ 2-3 ປີກ່ອນ ຫຼືວ່າປີກ່ອນນີ້ ກັບປັດຈຸບັນນີ້ເຮົາຢູ່ເຮົາໃສແລ້ວ. ເຊິ່ງວ່າມັນກໍເຂົ້າແບບເຫັນໄດ້ເລີຍວ່າ ເອີວ່າ ຕົວເອງພັດທະນາຫຼາຍຂຶ້ນວ່າ ຫຼັງຈາກທີ່ວ່າ ທີ່ແບບ ບໍ່ ເອົາສົມຕົວຢ່າງເນາະ ພາສາອັງກິດເນາະ ທີ່ແບບວ່າເຂົາແບບເວົ້າຄືແບບໂຣບອດຈັ່ງຊີ້ ເອົາ ແຕ່ກີ້ນະ ແຕ່ວ່າປັດຈຸບັນຮູ້ສຶກວ່າມັນເປັນທຳມະຊາດຫຼາຍຂຶ້ນ ແລ້ວຮູ້ສຶກວ່າມັນເຂົ້າໃຈ ແລ້ວກໍເຖິງວ່າຊິບໍ່ໄດ້ເປັນຄືແບບ native speaker ເປັນເຈົ້າຂອງພາສາ ແຕ່ກໍສາມາດທີ່ຈະ ເອີ້ນວ່າສື່ສານກັບຄົນຕ່າງປະເທດໄດ້ແບບວ່າຄ່ອງແຄ້ວ ແລ້ວບໍ່ຢ້ານ ແລ້ວບໍ່ ເອີ້ນວ່າບໍ່ມີຄວາມກົດດັນອີກຕໍ່ໄປແລ້ວຊີ້ນະ. ເຂົາຄິດວ່າ mindset ອັນທີ່ສຳຄັນທີ່ສຸດກໍແມ່ນທີ່ເຂົາໄດ້ເວົ້າໄປເທື່ອກ່ອນແຫຼະ ແລ້ວແມ່ນເລື່ອງຈິດໃຈເຂົາ ແຕ່ວ່າເຮົາຕ້ອງໄດ້ຄຸມຈິດໃຈຕົວເອງນີ້ແຫຼະ ໃຫ້ມັນແບບວ່າຢູ່ໃນມຸມທີ່ວ່າ ບໍ່ແມ່ນເຮົາໄປແຂ່ງກັບຜູ້ອື່ນ ເຮົາແຂ່ງກັບຕົວເອງແຕ່ລະມື້ນີ້. ມື້ນີ້ເຮົາດີຂຶ້ນ ມື້ໜ້າເຮົາຕ້ອງໄດ້ດີຂຶ້ນກວ່າເກົ່າຊີ້ນະ. ແລ້ວສົມມຸດວ່າເຮົາລົ້ມ ໂອເຄ ບໍ່ເປັນຫຍັງ ລຸກຂຶ້ນໃໝ່. ແລ້ວອັນທີສອງ ແລ້ວແມ່ນ ເຂົາຄິດວ່າໜ້າຈະແມ່ນອີກອັນໜຶ່ງ ແມ່ນສື່ທີ່ເຮົາເສບແຕ່ລະມື້ ເຂົາວ່າ. ເພາະສື່ທີ່ເຂົາເສບແຕ່ລະເຊົ້າ ກ່ອນນອນ ກິນເຂົ້າ ແລ້ວເປັນສື່ທີ່ວ່າມັນເຮັດໃຫ້ຊີວິດເຂົາດີຂຶ້ນ. ເພາະແລ້ວເຂົາກໍເປົ້າໝາຍເຂົາກໍຄືວ່າເຂົາຢາກເປັນຄົນທີ່ວ່າສາມາດພາຄອບຄົວເຂົາໄປທ່ຽວຕ່າງປະເທດໃຫ້ໄດ້ເທົ່າທີ່ຈະຫຼາຍໄດ້. ແລ້ວເຂົາກໍເຫັນຄືແບບວ່າລຸ້ນອ້າຍເຮົາເນາະ ຄືແບບ ຜູ້ທີ່ເພິ່ນຮູ້ ກໍຄືອາຈານນີ້ເນາະ ຂໍເອີ່ຍຊື່ຊະ ລາວກໍເປັນຕົວຢ່າງທີ່ດີນະ ໄປພາພໍ່ແມ່ໄປທ່ຽວ ແລ້ວເຂົາຢາກເປັນຄືລາວຫັ້ນນະ ແລ້ວລາວກໍເປັນຕົວຢ່າງເຮັດໃຫ້ເຂົາ ໂອ້ວ່າ ເຮົາຕ້ອງໄດ້ເຮັດວ່າຊີ້ນະ. ສະນັ້ນເຮົາກ່ອນຊິເຮັດໄດ້ ເຮົາຕ້ອງໄດ້ ຄືເວົ້າແຫຼະ ຕ້ອງມີເງິນມີຄຳກ່ອນ ລາວຈຶ່ງຊິເຮັດໄດ້. ອັນນັ້ນກໍເປັນໜຶ່ງໃນເປົ້າໝາຍ ແລ້ວກໍເປົ້າໝາຍທີສອງແມ່ນເຂົາຢາກ ຄືເປັນແຮງບັນດານໃຈ ແລ້ວກໍຢາກໃຫ້ທຸກຄົນຮູ້ວ່າ ເຮົາເປັນຄົນທີ່ວ່າບໍ່ມີຄວາມຮູ້ ຫຼືວ່າເປັນຄົນທີ່ບໍ່ມີຄວາມສາມາດ ບໍ່ໄດ້ໝາຍຄວາມວ່າເຮົາຊິແບບໂງ່ຈ້າຕະຫຼອດໄປ. ຖ້າເຮົາປ່ຽນຄວາມຄິດວ່າ ເຮົາຊິສຶກສາຮ່ຳຮຽນ ແລ້ວກໍພັດທະນາຕົວເອງຢູ່ຕະຫຼອດເວລານະ ມື້ໃດມື້ໜຶ່ງເຮົາກໍສາມາດເປັນໄດ້ຄືກັນ. ເພາະເຂົາບໍ່ໄດ້ຄິດບໍ່ຝັນວ່າເຂົາຊິສາມາດມາຮຽນຢູ່ເກົາຫຼີໄດ້ ຕອນທີ່ເຂົາແບບວ່າຕອນນີ້ຢູ່ມັດທະຍົມ ກໍຄືເພິ່ນເຫັນເນາະ ຕອນຕົ້ນ ມັດທະຍົມຕອນຕົ້ນເຂົາເປັນຈັ່ງໃດ ມັນກໍຄືຊິຮູ້ດີ ຄືເຂົາກໍບໍ່ໄດ້ສົນໃຈເລື່ອງການຮຽນເນາະ ເລາະພຸ້ນແຫຼະ ຫຼິ້ນຢູ່ພຸ້ນ ແຕ່ຕີສະໜຸກ ຕີສະໜຸກບໍ່ ພຸ້ນແຫຼະ ມົ້ວສຸມໄປຫຼາຍອັນ ເລາະປ່ວນເມືອງບໍ່ ເຂົາກໍບໍ່ໄດ້ມາຄິດວ່າເຂົາຊິມາເຖິງຈຸດນີ້ໄດ້ນະ ກໍຍ້ອນວ່າການສຶກສາແຫຼະທຸກຄົນ. ຍ້ອນວ່າການທີ່ເຮົາມີຄວາມຮູ້ ມີການສຶກສາ ເຮົາກໍຈຶ່ງສາມາດທີ່ຈະກ້າທີ່ຈະອອກມາເວົ້າຊີ້ໄດ້ ແລ້ວກໍມັນເປັນແບບຄ້າຍໆຄືຕົວຢ່າງເນາະ ຕົວຢ່າງທີ່ດີໃຫ້ກັບຄົນລຸ້ນຫຼັງໄດ້ ຫຼືວ່າຕົວຢ່າງໃຫ້ກັບຄົນອ້ອມຂ້າງເຮົາໄດ້ ຫັ້ນແຫຼະເຂົາວ່າ. ແລ້ວກໍອີກອັນສຳຄັນ ກ່ອນທີ່ສຳຄັນທີ່ສຸດເລີຍແມ່ນ ການທີ່ເຮົາຮູ້ຈັກຕົວເອງເຂົາວ່າ. ຕອນນັ້ນແຫຼະ ເປັນສິ່ງທີ່ວ່າມະຫັດສະຈັນທີ່ສຸດເລີຍກໍວ່າໄດ້. ຖ້າມື້ໃດເຮົາຮູ້ຈັກຕົວເອງພຽງພໍນະ ສຽງຂ້າງນອກຊິບໍ່ສາມາດມາກະທົບເຮົາໄດ້ ແລ້ວເຮົາຊິແບບວ່າຊື່ຕົງກັບຕົວເອງ ເຮົາຊື່ສັດກັບຕົວເອງ ເຮົາຊິເຮັດໃນສິ່ງທີ່ເຮົາຢາກເຮັດໄດ້ຢ່າງແນ່ນອນ ເຂົາວ່າ. ຖືກຕ້ອງ ແມ່ນແຫຼະ ແມ່ນແຫຼະ. ເຮົາຕ້ອງຮູ້ວ່າເຮົາຫັ້ນນະຕ້ອງການຫຍັງກ່ອນ. ອາດຈະບໍ່ແມ່ນອີ່ຫຍັງທີ່ວ່າຍິ່ງໃຫຍ່ກໍໄດ້ທຸກຄົນ ແບບບໍ່ຕ້ອງຄິດວ່າການຕັ້ງເປົ້າໝາຍທີ່ເຮົາຈະປະສົບຜົນສຳເລັດໄດ້ຫັ້ນນະ ມັນຕ້ອງແບບ ໂອ້ ຕ້ອງມີເງິນແບບຫຼາຍຮ້ອຍລ້ານ ພັນລ້ານ ຕ້ອງມີເຮືອນຫຼັງໃຫຍ່ ຕ້ອງມີລົດຄັນງາມ ຫຼືວ່າຕ້ອງມີຊື່ສຽງອີ່ຫຍັງທີ່ໂດ່ງດັງຫັ້ນນະ. ເຮົາເລີ່ມຈາກອີ່ຫຍັງທີ່ແບບເລັກໆນ້ອຍໆກ່ອນ ອາດຈະເປັນອີ່ຫຍັງທີ່ກ່ຽວກັບຊີວິດປະຈຳວັນເຮົາບໍ່ ຄືສົມມຸດວ່າເຮົາຈະເລີ່ມອ່ານປຶ້ມໃຫ້ໄດ້ເດືອນໜຶ່ງຫົວໜຶ່ງບໍ່ ອີ່ຫຍັງຊີ້ນະ ອ່ານປຶ້ມໃຫ້ໄດ້ມື້ໜຶ່ງໜ້າໜຶ່ງບໍ່ຊີ້ນະ. ຕັ້ງອີ່ຫຍັງໃຫ້ມັນ ເລີ່ມຈາກອີ່ຫຍັງນ້ອຍໆກ່ອນ ສະເຕັບນ້ອຍໆກ່ອນ ເພາະວ່າ ເຂົາເອີ້ນຫຍັງ ເລີ່ມຈາກເກັບແຕ້ມຊະເນາະ. ຄວາມສຳເລັດມັນບໍ່ແມ່ນແບບວ່າເຮົາຈະເຮັດອີ່ຫຍັງກ້ອນໃຫຍ່ມາວາງປຶ້ງ ແລ້ວມັນຈະສຳເລັດ. ແມ່ນ. ກໍຄືເຮົາກໍ່ເຮືອນຫັ້ນແຫຼະທຸກຄົນ ມັນຕ້ອງເລີ່ມຈາກອີ່ຫຍັງ ຕັ້ງເສົາ ບລັອກດິນຈີ່ ຕັ້ງເສົາກ່ອນ ແລ້ວກໍບລັອກດິນຈີ່ນ້ອຍໆຕໍ່ກັນແມ່ນບໍ່? ແລະ ບໍ່ມີໃຜທີ່ຈະເອົາເຮືອນຫຼັງທີ່ແບບແຂງແຮງມາວາງປຶ້ງ ແລ້ວເຂົາຈະຢູ່ໄດ້ດົນ. ແມ່ນ. ຢາກໃຫ້ທຸກຄົນລອງແບບວ່າເຊັດເປົ້າໝາຍໃນຊີວິດຕົວເອງເລັກໆນ້ອຍໆກ່ອນ. ແມ່ນ ຫາຕົວເອງ ຖາມຕົວເອງວ່າຕົວເອງຕ້ອງການຫຍັງ. ບາງຄັ້ງມັນຊິບໍ່ໄດ້ຄຳຕອບແນ່ນອນ ມັນຊິບໍ່ໄດ້ຄຳຕອບແບບວ່າພາຍໃນ 1 ນາທີ 2 ນາທີ ໃຊ້ບາງທີເປັນປີ 2-3 ປີ ຄື 10-20 ປີພຸ້ນເດ້. ແຕ່ວ່າບໍ່ໃຫ້ຍອມແພ້ລະ ຕາມທີ່ບອກລະ ຈິດໃຈທີ່ວ່າບໍ່ຍອມແພ້ ຖາມຕົວເອງຕະຫຼອດເວລາຫັ້ນ. ແມ່ນ ໃນລະຫວ່າງທາງນັ້ນຫັ້ນແຫຼະ ຄວາມສຳຄັນມັນກໍຄືຄວາມຄິດຂອງເຮົານີ້ແຫຼະ ວ່າມັນຈະດຶງເຮົາໄປຈຸດໃດ. ກໍຄື ເຂົາກໍໄດ້ຍິນເຂົາເຈົ້າປຽບທຽບຄວາມຄິດຂອງຄົນເຮົາຄືພວງມາໄລບັງຄັບເຮືອ. ສົມມຸດວ່າເຮົາຢູ່ໃນເຮືອ ແລ້ວເຮົາເປັນຄົນຂັບເຮືອ ແຕ່ພວງມາໄລນະມັນເປັນຄວາມຄິດເຮົາ. ຄວາມຄິດເຮົານະ ມັນຢູ່ໃນກຳມືເຮົາແລ້ວ ເຮົາເປັນຄົນຂັບເຮືອ. ມັນຂຶ້ນກັບວ່າເຮົານະຈະປ່ຽນທິດທາງການເດີນເຮືອເຮົາໄປຈັ່ງໃດ. ເຮົາຈະຄວບຄຸມຄວາມຄິດຫັ້ນນະແນວໃດ. ກໍຄືຖ້າພລິກໄປໜ້ອຍໜຶ່ງຫັ້ນນະ ຊີວິດເຮົາແບບອາດຈະໄປຄົນລະທາງເລີຍເດ້ທຸກຄົນ. ຄືແບບເປົ້າໝາຍ ສົມມຸດວ່າເຮົາ ຝັ່ງທີ່ເຮົາຈະໄປຢູ່ຊ້າຍມື ໄປຊ້າຍມື ແຕ່ວ່າເຮົາພລິກມາຂວາມືໜ້ອຍໜຶ່ງ ມັນກໍຈະໄປຄົນລະທາງເລີຍ. ຖືກຕ້ອງ. ດັ່ງນັ້ນ ແມ່ນໆ ເຮັດແນວໃດ ຢາກໃຫ້ທຸກຄົນລອງຝຶກການຄວບຄຸມຄວາມຄິດເຮົາ. ເຂົາຮູ້ວ່າອັນນີ້ມັນບໍ່ແມ່ນເລື່ອງງ່າຍທີ່ວ່າເຮົາຈະຄວບຄຸມຄວາມຄິດເຮົາ. ໂອເຄ. ເພາະວ່າຫຼາຍໆຄົນອາດຈະມີຄວາມຄິດທີ່ເປັນໂຕໂກງຫັ້ນນະ ມັນຫຼາຍກວ່າໂຕດີ ແລ້ວແບບມັນຄວບຄຸມເຮົາແບບວ່າໜັກເກີນໄປ. ຍາກຢູ່ທີ່ຈະອອກມາຈາກຈຸດ ນັ້ນ. ເອົາມາບາດນີ້ ບາດນີ້ຫຼາຍຄົນກໍຄົງຊິສົງໄສວ່າ ແມ່ນແລ້ວ ເຈົ້າສຳເລັດແລ້ວເຈົ້າກໍເວົ້າໄດ້ ແມ່ນແລ້ວເຈົ້າຢູ່ຈຸດນັ້ນເຈົ້າກໍເວົ້າໄດ້. ເອົາມາບາດນີ້ ເຮົາຊິມາຖາມກັນວ່າ ເຮົາມີວິທີຝຶກແນວໃດ ເພື່ອທີ່ເຮົາມາເຖິງຈຸດນີ້ໄດ້ລະ? ເພິ່ນມີ ເອີ້ນວ່າເພິ່ນ ໃນແຕ່ລະມື້ນີ້ເພິ່ນເຮັດຫຍັງແດ່ ຫຼືວ່າເພິ່ນມີວິທີແນວໃດໃນການທີ່ຈະວ່າແບບ ຝຶກຄວາມຄິດ ຝຶກຄວາມຄິດ ແມ່ນບໍ່? ບໍ່ໃຫ້ເປັນ ເຂົາເອີ້ນວ່າເປັນ fixed mindset ໃຫ້ເປັນ growth mindset ກໍຄືເປັນຄົນທີ່ວ່າແບບກ້າທີ່ຈະແບບສ່ຽງ ແລ້ວກໍກ້າທີ່ແບບຈະຮຽນຮູ້ຢູ່ຕະຫຼອດເວລາ. ຄືແບບ fixed mindset ກໍຄືແບບວ່າເປັນຄົນໜຶ່ງທີ່ວ່າບໍ່ກ້າລົງມືເຮັດສິ່ງໃດໃໝ່ໆ ແລ້ວກໍບໍ່ກ້າທີ່ຈະແບບວ່າ ເວົ້າງ່າຍໆຄືຢ້ານຂຶ້ນໄປ ຢ້ານວ່າ ເອົ້າ ຢ້ານວ່າເຮົາບໍ່ເກັ່ງ ຢ້ານວ່າເຮົາບໍ່ດີ ຢ້ານວ່າເຮົາບໍ່ມີຄວາມສາມາດພຽງພໍທີ່ຈະສາມາດເຮັດໄດ້. ເຊິ່ງເຮົາຈະສາມາດເຮັດໄດ້ຈັ່ງໃດ ຈາກ fixed mindset ເປັນ growth mindset ໄດ້? ເພິ່ນມີວິທີແນະນຳບໍ່? ສຳລັບເຂົາຫັ້ນນະ ແນ່ນອນຢູ່ແລ້ວ ຕ້ອງມີຄວາມຄິດທີ່ວ່າຢ້ານຢູ່ແລ້ວຫັ້ນແຫຼະ ກ່ອນທີ່ຈະລົງມືເຮັດອີ່ຫຍັງໃໝ່ໆທີ່ເຮົາບໍ່ຄຸ້ນເຄີຍ. ແຕ່ວ່າເຂົາກໍຈະຄິດວ່າ ກໍຍ້ອນວ່າເຮົາບໍ່ເຄີຍເຮັດ ເຮົາກໍເລີຍຢ້ານແມ່ນບໍ່? ແຕ່ວ່າຄັນໄດ້ລອງເຮັດເທື່ອໜຶ່ງແລ້ວຫັ້ນນະ ແມ່ນຢູ່ວ່າມັນຊິຍາກ ແມ່ນຢູ່ວ່າຄົນອື່ນຈະເບິ່ງວ່າເຮົາອາດຈະບໍ່ເກັ່ງໃນເລື່ອງນີ້ ແຕ່ວ່າເຂົາເຊື່ອວ່າຄັນໄດ້ເຮັດແລ້ວຫັ້ນນະ ເຖິງວ່າມັນຈະບໍ່ສຳເລັດລຸລ່ວງດ້ວຍດີ ຫຼືວ່າບໍ່ຈົບງາມ ຢ່າງໜ້ອຍເຮົາກໍໄດ້ລອງຫັ້ນນະ. ເຂົາເຄີຍມີປະສົບການທີ່ວ່າເຄີຍໄປສອນພາສາລາວໃຫ້ຄົນເກົາຫຼີ. ຄິດມາຕະຫຼອດໄດ້ວ່າ ອູ້ ຂະໜາດແບບເຮົາເວົ້າພາສາເກົາຫຼີກັບຄົນເກົາຫຼີ ເຮົາຍັງ ບາງເທື່ອເຮົາກໍຍັງແບບສື່ສານບໍ່ຄ່ອງແລ້ວ ຍັງຊິມາສອນພາສາຕົວເອງໃຫ້ຄົນອື່ນອີກ ໂດຍໃຊ້ພາສາເກົາຫຼີອີກ ຈັ່ງໃດມັນຊິໄປລອດ? ແຕ່ວ່າເຂົາກໍລອງແບບວ່າ ລອງເບິ່ງ ຈັ່ງໃດໂອກາດມັນກໍຢູ່ໃນມືເຮົາແລ້ວຫັ້ນນະ. ເຮັດໄປໃຫ້ເຂົາເຈົ້າເບິ່ງດູວ່າ ເຂົາເຈົ້າມອບໂອກາດໃຫ້ເຮົາແລ້ວ ເຮົາຈະເຮັດມັນອອກມາ ພະຍາຍາມໃຫ້ດີທີ່ສຸດ ຊີ້ນະ. ກໍເຮັດໄປ ແລ້ວສຸດທ້າຍ ມັນກໍບໍ່ໄດ້ຍາກຄືທີ່ຄິດນີ້ຫວ່າ. ແມ່ນໆ. ດັ່ງນັ້ນ ຢາກໃຫ້ທຸກຄົນລອງຄິດວ່າ ຄັນສົມມຸດວ່າເຮົາຄາດຫວັງວ່າມັນຍາກ ມັນຈະຍາກອີ່ຫຼີ. ແຕ່ຄັນສົມມຸດບໍ່ຟ້າວຄິດອີ່ຫຍັງເທື່ອ ເຮັດໄປກ່ອນ ຖ້າຍາກກະເອີ້ນຫຍັງ ໄປຕາຍເອົາດາບໜ້າ. ເອີ້ນວ່າໄປຕາຍເອົາດາບໜ້າ. ໄປຕາຍເອົາດາບໜ້າ. ບໍ່ຕ້ອງຄິດວ່າ ເອີຍ ມັນຍາກ ເຮົາບໍ່ຢາກໄປ. ແຕ່ລອງເຊັດແບບວ່າ ເຮົາບໍ່ຮູ້ວ່າອີ່ຫຍັງຢູ່ຂ້າງໜ້າ ໄປເຈີເບິ່ງດູຫັ້ນນະ. ລອງໄປເຈີເບິ່ງດູ ເຮັດໄປກ່ອນ. ເຮັດໄປກ່ອນ. ແລ້ວສຸດທ້າຍມັນກໍຜ່ານໄປ. ແມ່ນບໍ່? ແລ້ວມັນກໍເປັນຄວາມຊົງຈຳທີ່ດີເດ້ ມັນກໍເປັນຄວາມຮູ້ທີ່ດີ ແລ້ວກໍເປັນປະສົບການທີ່ດີໃຫ້ກັບຊີວິດເຮົາອີກເດ້. ເຂົາເຈົ້າເອີ້ນເກັບປະສົບການຫັ້ນແຫຼະ ເພາະວ່າ ແມ່ນໆ ຄືເຮົາໃຊ້ຊີວິດເຮົາແຮ່ງໃຫຍ່ຫັ້ນນະ ເຮົາແຮ່ງຕ້ອງຫາປະສົບການທຸກຄົນ. ບໍ່ ແມ່ນໆ. ຄິດວ່າໜ້ອຍຄົນແຫຼະທີ່ຈະສາມາດ ຈັ່ງໃດ ໄປເຖິງຈຸດໝາຍທີ່ເຮົາຕັ້ງໄວ້ໂດຍທີ່ບໍ່ໄປຫາປະສົບການອື່ນໆ. ເຮົາບໍ່ສາມາດໃຊ້ຊີວິດປາສະຈາກປະສົບການໄດ້. ແມ່ນໆ. ເຂົາກໍຄ້າຍໆກັບເພິ່ນ ເຂົາກໍມີໂອກາດໄດ້ໄປແປພາສາໃຫ້ກັບ ແບບວ່າກະຊວງຄົມມະນາຄົມ ຄົມມະນາຄົມ ການຂົນສົ່ງ ເພາະເພິ່ນມານະ ເມືອງເຂົາຢູ່ເມືອງປູຊານນີ້ ເຂົາຈະມາແບບມາສຶກສາເລື່ອງການທີ່ຈະເຮັດພອດ ເພາະວ່າປັດຈຸບັນນີ້ເຂົາເຈົ້າເລື່ອງແມ່ນ້ຳຂອງບ້ານເຮົາ ເຂົາເຈົ້າຊິເຮັດເປັນພອດ ເອີ້ນວ່າເປັນທ່າເຮືອທີ່ວ່າທັນສະໄໝຫຼາຍຂຶ້ນ ກໍຄືບໍ່ໃຊ້ເຈ້ຍອີກຕໍ່ໄປແລ້ວ ເພິ່ນຢາກໃຊ້ລະບົບເອີ້ນວ່າດິຈິຕອນ ເພາະວ່າປັດຈຸບັນນີ້ລັດຖະບານເຮົາກໍຫັນເປັນລັດຖະບານເອີ້ນວ່າດິຈິຕອນຊີ້ນະ. ແລ້ວເພິ່ນກໍເລີຍຕ້ອງໄດ້ມາສຶກສາຄວາມຮູ້ຢູ່ທີ່ເມືອງເຂົາຢູ່ແຫຼະ ເພາະວ່າເຂົາເຈົ້າເກັ່ງນະ ຄືແບບເກົາຫຼີເພິ່ນກໍຮູ້ເນາະ ວ່າເລື່ອງການທີ່ວ່າເຂົາເຈົ້າ ທ່າເຮືອເຂົາເຈົ້າແບບທ່າເຮືອທີ່ວ່າອັນດັບ ເຮົາຊິໄປທຽບໃສ່ອາຊີກັນແມ່ນອັນດັບທີໜຶ່ງກໍວ່າໄດ້ ອັນດັບທີສີ່ ອັນດັບທີໜຶ່ງ ແຕ່ວ່າອັນນ່າ ທົ່ວໂລກລະແມ່ນອັນດັບທີສີ່ ຕາມທີ່ເຂົາເຫັນ ເຂົາກໍເຫັນວ່າ ໂອ້ ແບບວ່າຄ້າຍໆຄືເຮົາມີໂອກາດໄດ້ຮັບແລ້ວ ແບບເຂົາບໍ່ຄິດບໍ່ຝັນວ່າເຂົາຊິສາມາດທີ່ຈະໄປແປເປັນພາສາທາງການຈັ່ງຊັ້ນໄດ້ນະ. ເພິ່ນຄິດອອກ ເຂົາຮຽນພາສາໄດ້ 3-4 ປີ ແລ້ວເຂົາຊິໄປແປທາງການຈັ່ງຊັ້ນໄດ້ ມັນຕ້ອງມີຄວາມຮູ້ ມີຫຍັງແບບວ່າຄວາມຮູ້ກ່ຽວກັບເລິກເຊິ່ງສະເພາະດ້ານນຳພ້ອມ ຄວາມຮູ້ສະເພາະດ້ານທີ່ເຮົາຈະໄປ ແລ້ວເຂົາກໍບໍ່ເຂົ້າໃຈ ເປັນຫຍັງເຂົາເຈົ້າຄືໝັ້ນໃຈໃນຕົວເຂົາ ເຂົາເຈົ້າກໍບອກ ເຮັດໄດ້ ນ້ອງເຮັດໄດ້ ນ້ອງເຮັດໄດ້ ເຂົາເຈົ້າແບບຄ້າຍໆຄືແບບ convince ກັນຕະຫຼອດ ແບບວ່າ ເຮີ້ຍ ນ້ອງເຮັດໄດ້ນະ. ຄັນສົມມຸດບໍ່ມີເຂົາເຈົ້າ ເຂົາກໍຄືຊິແບບເຊົາໄປລະ ເພາະວ່າເຂົາຮູ້ວ່າມັນຍາກ ມັນເຮັດບໍ່ໄດ້ເລື່ອງຈັ່ງຊີ້ ຄັນສົມມຸດວ່າບໍ່ຊ້ອມນະ ແລ້ວເຂົາເປັນໂຕກາງເລີຍຊີ້ນະ ເຂົາຕ້ອງເປັນຜູ້ດຽວທີ່ວ່າຈະເວົ້າໃນຫ້ອງ lecture ຊີ້ນະ ແບບແປຈາກ professor ຕົວນີ້ ແລ້ວເຂົາຕ້ອງໄດ້ແປອອກໄປໃຫ້ກັບອັນນ່າ ທາງອັນນ່າ ລັດຖະກອນ ແບບເພິ່ນກໍມີທັງຮອງລັດຖະມົນຕີ ມີທັງຫົວໜ້າກົມຊີ້ນະ ເຮັດໃຫ້ເຂົາເປັນກົດດັນໄປຕື່ມອີກ ໂຕເນາະ ອະໄລກັນເນຍ ໄອ້ເหี้ຍ ແບບວ່າ ແຕ່ແບບເຂົາກໍ ເອີຍ ບໍ່ເປັນຫຍັງວະ ເຮົາລອງ fake it until make it ວະຊີ້ນະ ເຂົາກໍບອກຕົວເອງແບບ ລອງແບບທຳທ່າວ່າເຮົາເກັ່ງຊີ້ນະ ທຳທ່າວ່າເຮົາເກັ່ງ ເຮົາເຮັດໄດ້ ພໍນະ ເຮັດໄປກ່ອນຊີ້ນະ ຄືເພິ່ນເວົ້າເມື່ອກີ້ ເຮັດໄປກ່ອນ ແລ້ວຜົນອອກມາຈະວ່າກັນໃໝ່. ແມ່ນ ແລ້ວເຂົາກໍເຮັດໄປຫົກມື້ເຕັມໆ ດາ ຫົກມື້ເຕັມໆ ກ່ຽວກັບຕົວນັ້ນ ແລ້ວເຂົາກໍແບບ ຄືໄປແປທຸກຢ່າງຫັ້ນແຫຼະ ບໍ່ວ່າຊິເປັນການທີ່ເພິ່ນຊິໄປພົບປະກັບຜູ້ອື່ນ ເຂົາຕ້ອງໄດ້ຍ່າງຕິດກົ້ນເພິ່ນໄປນຳ ໄປແປຊີ້ນະ ຕ່າງໆ ເຂົາ ໂອ້ ແບບວ່າ ຫຼັງຈາກທີ່ເຂົາເຮັດມາໄດ້ນະ ເຂົາແບບ ໄອ້ເหี้ຍ ແມ່ງມີຄວາມສຸກວ່ະ ແລ້ວກໍເປັນປະສົບການໜຶ່ງທີ່ວ່າເຮັດໃຫ້ເຂົາເປີດຄວາມຮູ້ ເປີດຄວາມຄິດຫຼາຍໆຢ່າງກ່ຽວກັບເລື່ອງວິຊາຊີບນະ. ແຕ່ກີ້ເຂົາຄິດວ່າວິຊາຊີບມັນເປັນເລື່ອງທີ່ບໍ່ສຳຄັນນະ ແລ້ວມາຫຼັງຈາກທີ່ວ່າເຂົາມາເຮັດຈັ່ງຊີ້ປັບ ໂອ້ໂຫ ທຸກຄົນ ບອກເລີຍວ່າວິຊາຊີບສຳຄັນ ໂຄດ ໂຄດສຳຄັນເລີຍ. ຄັນສົມມຸດບໍ່ມີເຂົາເຈົ້ານະ ກໍຄືຊິບໍ່ມີພວກເຮົາໃນມື້ນີ້ຄືກັນ. ຈັ່ງຊັ້ນເຮົາຊິໄປດູຖູກວ່າ ເອີຍ ເປັນວິຊາຊີບບໍ່ໄດ້ເງິນຫຍັງດອກ. ໂອ້ no no no, don't say that. ແບບວ່າຂໍບອກເລີຍ ບໍ່ຕ້ອງໄປເວົ້າຈັ່ງຊັ້ນ. ຍ້ອນວ່າພວກມີວິຊາການ ພວກເຫຼົ່ານີ້ແຫຼະເຮັດໃຫ້ ເອີ້ນວ່າວຽກງານຕ່າງໆເປັນລະບົບລະບຽບໄດ້. ຄືວ່າ ໂອ້ຍ ເຂົາເກັ່ງໃນໂລກນີ້ ເຂົາມີເງິນ. ໂອ້ no ບອກເລີຍ don't be arrogant ແບບວ່າບໍ່ຕ້ອງເປັນຄົນທີ່ອວດໂອ້ທະນົງໂຕ. ຍັງມີຫຼາຍສິ່ງຫຼາຍຢ່າງທີ່ວ່າພວກເຈົ້າຍັງບໍ່ຮູ້ ບອກເລີຍ. ແມ່ນໆ ເຮົາບໍ່ສາມາດຕັດສິນຄົນທີ່ອາຊີບເຂົາເຈົ້າໄດ້ດອກ. ແມ່ນໆໆ ເຮົາເບິ່ງຜົນງານທີ່ເຂົາເຈົ້າເຮັດຫັ້ນແຫຼະ. ຖືກຕ້ອງ ເມື່ອກີ້ນີ້ທີ່ເພິ່ນວ່າເຂົາເຈົ້າແບບວ່າ ຍັງເຊື່ອໝັ້ນໃນໂຕເຮົາເລີຍຫັ້ນນະ ວ່າເຮົາຕ້ອງເຮັດໄດ້. ແລ້ວເປັນຫຍັງເຮົາທີ່ຢູ່ກັບເຮົາມາໂດຍ ແບບຕະຫຼອດຫັ້ນນະ ເຮົາຄືບໍ່ເຊື່ອໝັ້ນຕົວເອງ? ບາງເທື່ອເຂົາກໍແບບແອບມີຄວາມຄິດແບບນີ້ຄືກັນ ຄືຕອນທີ່ແບບໄປສອນພາສາລາວ ເຂົາກໍວ່າ ໂອ້ຍ ແບບອາຈານເຮັດໄດ້ນະ ເຊື່ອມືອາຈານຢູ່ ແຕ່ແບບເລິກໆ ເຂົາກໍມີຄວາມຮູ້ສຶກວ່າ ອຸ້ຍ ເຂົາບໍ່ມີປະສົບການເລີຍ ນີ້ເປັນຄັ້ງແລກ ມັນຊິໄດ້ແທ້ຫວາ ເຂົາເຈົ້າຊິຜິດຫວັງແທ້ຫວາ. ແຕ່ສຸດທ້າຍມັນກໍຜ່ານມາໄດ້ ແລ້ວກໍແບບຍ້ອນກັບໄປ ເຮີ້ຍ ເຮົາຜ່ານມາໄດ້ແນວໃດຫວາ? ແມ່ນໆ ຄວາມຄິດນີ້ແຫຼະທຸກຄົນ ຄວາມຄິດທີ່ເຮົາຈະແບບອອກມາຈາກ comfort zone comfort zone ອອກມາຈາກຄວາມຢ້ານ ຄວາມອີ່ຫຍັງອັນນີ້ແຫຼະ ແມ່ນ ເປີດໂອກາດຫຼາຍໆຢ່າງອີ່ຫຼີເດ້ທຸກຄົນ. ຖືກຕ້ອງ ຖືກຕ້ອງ. ມາ ບາດນີ້ເຮົາມາລົມກັນເລື່ອງ ບາດນີ້ເລື່ອງປຶ້ມ ເລື່ອງສໍ ເລື່ອງສື່ອອນລາຍຕ່າງໆ ທີ່ວ່າເຮົາຢາກຈະແນະນຳໃຫ້ຜູ້ຟັງທຸກຄົນໄດ້ໄປຮັບຊົມນຳກັນ. ສົມມຸດວ່າໃຜທີ່ວ່າມີຄວາມຄິດທີ່ວ່າຢາກຈະ ເອີ້ນວ່າພັດທະນາຕົວເອງເນາະ ແລ້ວກໍແບບວ່າຢາກສືບສື່ທີ່ວ່າດີໆ ໃນບ້ານເຮົາ ແລ້ວກໍສື່ຕ່າງປະເທດ ແລ້ວກໍຫຼາຍໆບ່ອນທີ່ວ່າພວກເຮົາຢາກຈະແນະນຳທຸກຄົນໃນມື້ນີ້. ເຊິ່ງເຂົາຂໍເວົ້າເລື່ອງສື່ລາວກ່ອນເນາະ. ເຂົາຂໍເວົ້າເລື່ອງສື່ລາວກ່ອນ. ໄດ້ຍິນວ່າຢູ່ລາວກໍມີສື່ແບບດີໆ ມີປຶ້ມຫຼາຍຫົວ ແມ່ນໆ ອ່ານຢູ່ນະ. ເພິ່ນຢາກແນະນຳອີ່ຫຍັງ? ປັດຈຸບັນນີ້ຫຼາຍຫົວອີ່ຫຼີ ຫຼາຍຫົວ ແຕ່ວ່າເຂົາຊິເອົາໃນປະສົບການຂອງເຂົາຊະ ໃນມຸມທີ່ວ່າເຂົາເຄີຍອ່ານປຶ້ມທີ່ວ່າແບບ ເອີ້ນວ່າ change my life forever ຊີ້ນະ. ຕອນທີ່ເຂົາຮຽນຢູ່ ມ.ປາຍ ເຂົາຍັງຈື່ໄດ້ປຶ້ມເຫຼັ້ມນັ້ນ ແມ່ນປຶ້ມທຳອິດທີ່ເຂົາອ່ານ ປຶ້ມພັດທະນາຕົວເອງ ປຶ້ມທຳອິດທີ່ເຂົາອ່ານ ແລ້ວເຂົາກໍຍັງຈື່ຫົວຂໍ້ໄດ້ ກໍຄືຊື່ວ່າ ຈະຈື່ ຫຼື ຈະສ້າງຕຳນານ. ປຶ້ມຫົວຂໍ້ທີໜຶ່ງ ແລ້ວອັນຫົວຂໍ້ທີສອງ ແລ້ວແມ່ນປຶ້ມ 30 ວິທີຄິດພິຊິດຄວາມສຳເລັດ. ອັນນີ້ມັນ ເມື່ອກີ້ຂໍອະໄພນຳ ເຂົາບໍ່ຈື່ນັກກະວີ ອັນຜູ້ຂຽນນະ ເປັນນັກກະວີວ່າຊັ້ນ ຜູ້ຂຽນອັນນະ ປຶ້ມອັນນະ ທີ່ເຂົາເວົ້າໄປເມື່ອກີ້ນີ້. ແລ້ວແມ່ນປຶ້ມຜູ້ທີສອງນີ້ແມ່ນອັນອ້າຍອາເລັກ ພະມິສິດ ທີ່ເຂົາເວົ້າໄປເມື່ອກີ້ນີ້. ອາເລັກ ພະມິສິດ ແລ້ວແມ່ນລາວເປັນລູກເຈົ້າຂອງຮ້ານຄຳພູວົງ ປັດຈຸບັນກໍເປັນອັນນະ ຮອງປະທານ ອັນນະ ຮ້ານຄຳພູວົງ. ແລ້ວປຶ້ມທີສາມກໍຄືປຶ້ມທີ່ຄວນຈະອ່ານຈາກອ້າຍສັກໄຊ ແສງອະລຸນ. ທຸກຄົນໜ້າຈະຮູ້ ອ້າຍເວົ້າດີ ເພາະວ່າລາວກໍເປັນຄົນທີ່ວ່າແບບອອກມາເວົ້າກ່ຽວກັບສິ່ງທີ່ວ່າລາວຮູ້ ແລ້ວກໍຜ່ານມາ ແລ້ວກໍຢາກໃຫ້ ເອີ້ນວ່າປ່ຽນແປງສັງຄົມລາວເຮົາໄປ ໃຫ້ມັນມີຄວາມຮູ້ ແປວ່າໃຫ້ທຸກຄົນອອກມາກ້າທີ່ຈະສະແດງຄວາມຮູ້ຄວາມສາມາດນະ. ສຳລັບປຶ້ມສາມຫົວນີ້ກໍຖືວ່າເປັນປຶ້ມໜຶ່ງທີ່ວ່າໂອເຄເດ້ ເຂົາລອງໄປອ່ານເບິ່ງ ສຳລັບໃຜທີ່ວ່າຢາກເລີ່ມຕົ້ນ ເຄີຍຢາກປ່ຽນແປງຄວາມຄິດຕົວເອງໃໝ່ນະ. ແຕ່ສຳລັບຜູ້ທີ່ວ່າຄ້າຍໆຄືວ່າ ໂອເຄ ເຮົາກໍພໍໂຕແລ້ວ ກໍຢາກແນະນຳທຸກຄົນມາອ່ານປຶ້ມເລື່ອງໂຕເປັນພາສາອັງກິດເອົາຊະ ຄືແບບວ່າ Atomic Habit ບໍ່ຊິເປັນ The Magic of Thinking Big ບໍ່ ໃຜທີ່ຢາກພັດທະນາພາສາອັງກິດເນາະ ໄປປັບປຸງພາສາອັງກິດໃຫ້ຕົວເອງໃຫ້ດີຂຶ້ນ ຫຼືວ່າ How to Influence People, How to Win Friends and Influence People ຄືດຽວພວກເຮົາຊິເອົາຮູບຂຶ້ນໃຫ້ທຸກຄົນເຫັນນຳກັນນີ້. ແມ່ນ ອັນນັ້ນຄືສຳລັບປຶ້ມທີ່ວ່າຢາກຈະແນະນຳ. ແລ້ວນອກຈາກປຶ້ມແລ້ວ ທາງບ້ານເຮົານີ້ເຂົາເຈົ້າກໍມີແບບວ່າພອດແຄສ ຫຼືວ່າມີຊ່ອງຢູທູບອີ່ຫຍັງທີ່ໜ້າສົນໃຈບໍ່? ໂອ້ ລືມເລີຍ ແມ່ນ ຫຼາຍ ຫຼາຍແຮງ. ປັດຈຸບັນທີ່ເຂົາຈື່ໄດ້ກໍຄື ທີ່ເຂົາເບິ່ງຕະຫຼອດເນາະ ກໍຄືຊ່ອງພາທອກ ກໍຖືເປັນຊ່ອງໜຶ່ງທີ່ແບບເຂົາຕິດຕາມຕັ້ງແຕ່ວິດີໂອແລກໆ ເຂົາຖືກໃຈຫຼາຍ. ລາວເວົ້າກ່ຽວກັບເລື່ອງປະລິນຍາເອກ ອັນອ້າຍພຶດສະພາກັບອາຈານທອງດີ ແບບວ່າປະລິນຍາເອກບໍ່ໄດ້ໝາຍຄວາມວ່າຊິໄດ້ວຽກ ແລ້ວກໍແບບວ່າ ຄືແມ່ນມີໃບປະລິນຍາແລ້ວຊິເຮັດໃຫ້ເຮົາແບບວ່າຕ້ອງໄດ້ວຽກຊີ້ນະ ແລ້ວເຮົາຕ້ອງປະສົບຜົນສຳເລັດເທົ່ານັ້ນນະ. ມັນບໍ່ແມ່ນຄວາມຈິງເລີຍ. ເຊິ່ງເຂົາກໍເຫັນດີກັບສິ່ງທີ່ອ້າຍລາວເວົ້າ. ແຕ່ກໍບໍ່ໄດ້ໝາຍຄວາມວ່າເຮົາບໍ່ໄດ້ສົ່ງເສີມໃຫ້ຄົນໄປຮຽນປະລິນຍາເອກ ແຕ່ກໍເຮົາສົ່ງເສີມ ແຕ່ວ່າບໍ່ໄດ້ໝາຍຄວາມວ່າມີໃບປະລິນຍາແລ້ວເຮັດໃຫ້ເຮົາແບບວ່າຊີວິດເຮົາປະສົບຜົນສຳເລັດໄດ້ນະ. ນັ້ນກໍຄືສິ່ງທີ່ເພິ່ນຢາກສື່ອອກມາ. ເປີດມຸມມອງ ເປີດຄວາມຄິດໃໝ່ໆຫັ້ນແຫຼະໄປ. ແມ່ນໆ ແລ້ວກໍອັນທີສອງກໍແມ່ນ ຄືທຸກຄົນອາດຈະຮູ້ເນາະ ອາຈານຄູເຊັງ ຫຼືວ່າອາຈານຫັດສະດີ ເພິ່ນກໍອອກມາເວົ້າເລື່ອງນີ້ຫຼາຍເລີຍ ເລື່ອງທີ່ວ່າແບບຢາກສ້າງ ຄືວ່າຢາກໃຫ້ເດັກນ້ອຍເຮົາມີ mindset ທີ່ວ່າແບບ growth mindset ແລ້ວຢາກສ້າງໃຫ້ທຸກຄົນແບບວ່າຊ່ວຍກັນ ເວົ້າງ່າຍໆ ຊ່ວຍກັນພັດທະນາປະເທດນຳກັນຊີ້ນະ. ເພິ່ນກໍຖືວ່າເປັນຄົນໜຶ່ງທີ່ວ່າສຸດຍອດຄືກັນ. ແລ້ວກໍອາຈານທອງດີກໍເປັນຄົນໜຶ່ງທີ່ວ່າເວົ້າກ່ຽວກັບເລື່ອງນີ້ເຊັ່ນກັນ ແປວ່າເລື່ອງການພັດທະນາຕົວເອງຕະຫຼອດ. ອາຈານທອງດີກໍສາມາດເຂົ້າໄປເບິ່ງເພິ່ນໄດ້. ແລ້ວກໍຊ່ອງອ້າຍສັກໄຊ ແສງອະລຸນ ບໍ່ ຫຼືວ່າອີກອັນໜຶ່ງກໍຄືໂຄດລາວ ໂຄດລາວກໍໂອເຄກັນ ເລື່ອງປະຫວັດສາດ ເລື່ອງຕ່າງໆ ໂຕນີ້ກໍໂອເຄກັນ ໂຕນີ້ກໍໂອເຄ. ຫັ້ນແຫຼະທຸກຄົນ ເພາະວ່າຄືໄວລຸ້ນສະໄໝນີ້ເນາະ ເຮົາກໍເສບສື່ແບບວ່າຫຼາຍປະເທດແຮງ ແລະຫຼາຍຄົນກໍອາດຈະບໍ່ຮູ້ວ່າປະເທດລາວເຮົາກໍມີອີ່ຫຍັງດີໆຫຼາຍ ແບບຫຼາຍເພີ່ມຂຶ້ນຈາກແຕ່ກ່ອນຫຼາຍ ແບບຫຼາຍເທົ່າໂຕແຮງ. ກໍຢາກໃຫ້ລອງ ແບບຢາກລອງໃຫ້ທຸກຄົນໄປລອງຟັງ ແລ້ວກໍສະໜັບສະໜູນຜົນງານຂອງບ້ານເຮົາ ກໍລອງເບິ່ງຫຼາຍໆເນາະ. ຊ່ວຍກັນທຸກຄົນ ຊ່ວຍກັນ. ເພິ່ນເວົ້າຂອງແບບພາດຂອງປະເທດເຮົາແລ້ວ ເຂົາຢາກຈະແນະນຳເພື່ອນບ້ານຕ່າງປະເທດອີ່ຫຍັງເຮົາແດ່ເນາະ. ສຳລັບໂຕເຂົາກໍມີບາງເທື່ອທີ່ວ່າຟັງພອດແຄສເປັນພາສາໄທແດ່ ພາສາອັງກິດແດ່ ປົນໆກັນໄປ ແຕ່ວ່າຊ່ວງຫຼັງໆຈະຟັງເປັນພາສາໄທຫຼາຍກວ່າ. ຢາກຈະແນະນຳພອດແຄສທີ່ຊ່ວຍເລື່ອງການພັດທະນາ ແລ້ວກະການຈັດການຊີວິດໄວລຸ້ນນີ້ໄປ ໃຫ້ທຸກຄົນໄດ້ລອງໄປຟັງເບິ່ງ. ໜຶ່ງກໍຄືຊ່ອງ Mission to the Moon ແຕ່ວ່າສຳລັບໂຕເຂົາ ເຂົາຈະບໍ່ຄ່ອຍໄດ້ຟັງແບບທີ່ລົງເປັນຢູທູບທີ່ແບບຫຼາຍໆນາທີ ເຂົາຈະຟັງແບບ 5 minutes Mission to the Moon ທີ່ແບບເປັນຊັອດແບບສັ້ນໆ ພາຍໃນ 5 ນາທີ ຈັ່ງຊີ້ນະ ເພາະວ່າການໃຊ້ຊີວິດເຮົາກໍເລັ່ງລີບເນາະຢູ່ນີ້. ແຕ່ວ່າດ້ວຍຄວາມທີ່ວ່າເຮົາມາເຮັດພອດແຄສຊີ້ນະ ເຮົາກໍຕ້ອງແບບຮຽນຮູ້ອີ່ຫຍັງໃໝ່ໆ ແລ້ວກໍຟັງອີ່ຫຍັງທີ່ຈະຊ່ວຍແບບເປີດຄວາມຄິດເຮົາ ເພື່ອຈະມາແຊໃຫ້ຜູ້ຟັງຂອງເຮົາໄດ້ຟັງກັນ. ເຂົາກໍເລີຍແບບຝຶກຕົວເອງວ່າ ທຸກມື້ ຫຼືວ່າທຸກອາທິດນະ ເຮົາຕ້ອງເອົາພອດແຄສໃໝ່ໆມາຟັງ. ແມ່ນ ເພື່ອອັບເກຣດຄວາມຮູ້ໃໝ່ໆ. ແລ້ວກໍອີກອັນໜຶ່ງກໍຄື ອັນນີ້ລາວບໍ່ໄດ້ ເປັນຊ່ອງທີ່ວ່າລາວບໍ່ໄດ້ເຮັດພອດແຄສໂດຍຕົງ ແຕ່ວ່າຈະມີບາງເທື່ອທີ່ລາວຈະມາລົງພອດແຄສໃຫ້ຟັງ ກໍຄືຊ່ອງ Peanut Butter. ຊ່ອງນີ້ຈະເປັນຊ່ອງຂອງຄົນໄທຄືກັນ ເຊິ່ງວ່າປົກກະຕິລາວຈະເຮັດຊ່ອງແບບວ່າໄລຟ໌ສະໄຕຂອງລາວ ຫຼືວ່າຊ່ອງກ່ຽວກັບອຸປະກອນການຮຽນ ການຂຽນ ອີ່ຫຍັງຕ່າງໆ ແບບດິຈິຕອລ ແພລນນິງ ອີ່ຫຍັງຕ່າງໆ. ແຕ່ວ່າເຂົາເຄີຍໄປຟັງພອດແຄສຂອງລາວແລ້ວ ລາວມາເວົ້າກ່ຽວກັບເລື່ອງຄວາມຄິດນີ້ແຫຼະ. ລາວບອກວ່າໃຫ້ລອງໃຊ້ຊີວິດແບບວ່າເພີ່ມຄະແນນດີກວ່າການຫັກຄະແນນ. ກໍຄືຫຼາຍຄົນອາດຈະຄິດວ່າເຮົາຢາກລອງໃຊ້ຊີວິດແບບ productive ກໍຄືການໃຊ້ເວລາໃຫ້ເປັນປະໂຫຍດ ເຮັດອີ່ຫຍັງຫຼາຍໆອັນພາຍໃນມື້ດຽວໄດ້. ສົມມຸດວ່າຕື່ນມາເຮົາເຊັດວ່າເຮົາມີແຜນບຶບໆໆໆມາ ຄືເຕັມ 100 ຄະແນນເຮົາຈະໃຫ້ຕົວເອງໃນມື້ນີ້. ແຕ່ວ່າຖ້າຕື່ນມາເຮົາເຮັດບໍ່ໄດ້ໜຶ່ງຂໍ້ແລ້ວ ເຮົາກໍຈະຕັດຄະແນນຕົວເອງມາເລື້ອຍໆ ເລື້ອຍໆ ແລ້ວພໍຈົບວັນເຮົາກໍຈະແບບ ຮູ້ສຶກແບບ ໂອ້ຍ ຕົວເອງລົ້ມເຫຼວເວີຍ. ຂະໜາດແຜນຊີວິດຕົວເອງເຮົາກໍຍັງຈັດການບໍ່ໄດ້ເລີຍ. ແຕ່ລາວວ່າລອງປ່ຽນມາເປັນແບບວ່າ ເຮົາລິດອີ່ຫຍັງ ເຮົາລິດສິ່ງທີ່ຕົວເອງເຮັດໄປໃນມື້ນີ້ເປັນການບວກຄະແນນໃຫ້ຕົວເອງ. ສົມມຸດວ່າເຮົາດື່ມນ້ຳໄປຕາມຮ່າງກາຍເຮົາຕ້ອງການ ບວກໜຶ່ງ, ເຮົາອ່ານປຶ້ມ ບວກໜຶ່ງ, ເຮົາເຮັດອີ່ຫຍັງທີ່ມີປະໂຫຍດຕໍ່ຕົວເອງ ບວກໜຶ່ງ ຊີ້ນະ. ພໍຈົບວັນແລ້ວທຸກຄົນ ເຮົາກັບມາອ່ານເບິ່ງຫັ້ນນະ ມັນຈະມີແບບຄວາມຮູ້ສຶກແບບວ່າພູມໃຈໃນຕົວເອງທີ່ ຢ່າງໜ້ອຍມື້ໜຶ່ງເຮົາກໍເຮັດອີ່ຫຍັງທີ່ມີປະໂຫຍດ ມີແບບເຮັດອີ່ຫຍັງທີ່ເປັນເລື່ອງເປັນລາວຫັ້ນນະ. ອັນນີ້ລາວປຽບທຽບໃຫ້ເຫັນສອງຂົ້ວຂອງການທີ່ແບບໃຊ້ຊີວິດແບບບວກຄະແນນກັບໃຊ້ຊີວິດແບບຫັກຄະແນນຕົວເອງຊີ້ນະ. ເຂົາກໍເລີຍຮູ້ສຶກວ່າ ມັກວິທີການນຳສະເໜີຄວາມຄິດຂອງລາວ ກະຢາກໃຫ້ທຸກຄົນລອງໄປຟັງເບິ່ງ. ວິທີນີ້ໂອເຄ ວິທີນີ້ໂອເຄ. ແລ້ວກໍຊ່ອງ Standard ເພາະວ່າ Secret Sauce ມັນໂອເຄເດ້ທຸກຄົນ. Standard Podcast Secret Sauce ແມ່ນ. ກໍຖືວ່າເຂົາເຈົ້າກໍແບບຄວາມຮູ້ໃໝ່ໆ ແບບວ່ານະວັດຕະກຳໃໝ່ໆເນາະ ແລ້ວກໍເລື່ອງປະຫວັດສາດບໍ ແຕ່ວ່າກໍເຮົາຕ້ອງມີຄວາມ ເອີ້ນວ່າມີຄວາມຮູ້ທີ່ວ່າໄຕ່ຕອງໄດ້ເຊັ່ນກັນ ເພາະວ່າມື້ນັ້ນເຮົາຈະໄປເຊື່ອໄດ້ 100%. ແມ່ນ. ເພາະວ່າຄົນທີ່ອອກມາເວົ້າພອດແຄສ ສ່ວນຫຼາຍເຂົາເຈົ້າກໍອີງໃສ່ປະສົບການຕົວເອງ ຫຼືວ່າອີງໃສ່ປະສົບການຄົນອ້ອມຂ້າງຄືກັນ. ເຊິ່ງວ່າປະສົບການແຕ່ລະຄົນກໍບໍ່ຄືກັນ ເຮົາສາມາດຄິດ ຟັງແລ້ວກໍເອົາມາຄິດໄຕ່ຕອງຕາມຄວາມເໝາະສົມໄດ້. ຖືກຕ້ອງ ຖືກຕ້ອງ. ນັ້ນແຫຼະທຸກຄົນ ນັ້ນກໍຄືສິ່ງທີ່ພວກເຮົາຢາກຈະມາຝາກທຸກຄົນໃນມື້ນີ້ ກໍຄືເລື່ອງຄວາມຄິດເນາະ. ພວກເຮົາເຊື່ອວ່າຄວາມຄິດເປັນສິ່ງທີ່ວ່າສຳຄັນຫຼາຍໃນການຂັບເຄື່ອນຊີວິດເຮົາໃນແຕ່ລະມື້ນີ້. ຊີວິດເຮົາຈະດີຂຶ້ນ ຊີວິດເຮົາຈະຕ່ຳລົງ ມັນກໍຂຶ້ນກັບຄວາມຄິດເຮົານີ້ແຫຼະ. ເຮົາຄິດວ່າເຮົາເກັ່ງ ເຮົາກໍຊິເກັ່ງ. ຄຳເວົ້າທີ່ເຮົາເວົ້າໄປໃນແຕ່ລະເຊົ້ານີ້ ມັນເກີດອອກມາຈາກພາຍໃນ ຄືຄວາມຄິດເຮົາ. ສະນັ້ນແລ້ວເຮົາຕ້ອງໄດ້ສ້າງ ຄືວ່າຈິດໃຕ້ສຳນຶກເຮົາໃຫ້ມັນດີ ກໍຄືຜ່ານການອ່ານບໍ ຜ່ານການຟັງພອດແຄສຈາກຄົນທີ່ວ່າປະສົບຜົນສຳເລັດ ແລ້ວຄົນທີ່ວ່າມີປະສົບການໃນສິ່ງດ້ານເຮົາທີ່ວ່າເຮົາຢາກໄປ. ແລະ ທີ່ສຳຄັນກວ່ານັ້ນກໍຄືເຮົາຕ້ອງໄດ້ຮູ້ຈັກຕົວເອງ. ຖ້າຫາກວ່າເຮົາຮູ້ຈັກຕົວເອງແລ້ວ ທຸກຢ່າງມັນຈະປ່ຽນໄປໃນທາງທີ່ດີຂຶ້ນຢ່າງແນ່ນອນ. ບາງທີເຮົາກໍອາດຈະ ບາງຄົນອາດຈະມີຄວາມຮູ້ສຶກວ່າ ເອົ້າ ແມ່ນຢູ່ ຮູ້ຈັກຕົວເອງ ແຕ່ວ່າສົມມຸດວ່າຮູ້ຈັກຕົວເອງໄປໃນທາງທີ່ຜິດເດ ເຮົາຊິເຮັດຈັ່ງໃດ? ໃຫ້ທຸກຄົນກັບມາເບິ່ງຊ່ອງລາວເກົາຫຼີ ລາວເກົາຫຼີຊີຣີຂອງພວກເຮົາຄືນ ເພື່ອຈະໃຫ້ພວກເຮົາກັບມາຄິດໄດ້ວ່າ ອໍ ໂອເຄ ສິ່ງທີ່ວ່າພວກເຮົາຄິດນັ້ນເປັນສິ່ງທີ່ວ່າຜິດ. ຂາຍຕົງແຮງ. ໂດຍ ກະຫວັງວ່າພອດແຄສນີ້ຈະເປັນປະໂຫຍດ ບໍ່ໜ້ອຍກໍຫຼາຍ ບໍ່ຫຼາຍກໍໜ້ອຍ ໃຫ້ແກ່ຄົນທີ່ວ່າສະຫຼະເວລາມາຟັງພວກເຮົາເນາະ. ຂອບໃຈທີ່ວ່າສະໜັບສະໜູນ ແລ້ວກໍເຂົ້າມາຟັງພວກເຮົາໂດຍຕະຫຼອດ. ຄັນບໍ່ມີຜູ້ຟັງກໍຖືວ່າເຮົາກໍອາດຈະຍອມແພ້ຕັ້ງແຕ່ມື້ແລກທີ່ເຮັດພອດແຄສແລ້ວເນາະ. ຖືກຕ້ອງ. ຂອບໃຈທຸກໆແຮງສະໜັບສະໜູນຂອງທຸກຄົນ. ຝາກເປັນກຳລັງໃຈ ຝາກຕິດຕາມພວກເຮົາໄປເລື້ອຍໆແບບນີ້ອີກຍາວໆເລີຍເດີ. ພວກເຮົາສັນຍາວ່າຈະບໍ່ຢຸດເຮັດຄລິບ ແລ້ວກະເອົາມາລົງ. ເຮົາຈະສູ້ຕໍ່ໄປ ເພື່ອ ໃໝ່ໆ. Yes ເຮົາຈະພັດທະນາໃຫ້ເຮົາ ເຮົາຈະສູ້ໄປນຳກັນທຸກຄົນ. ຂອບໃຈທຸກຄົນທີ່ເຂົ້າມາຟັງ ຝາກໄປຟັງ EP ກ່ອນໆອີ່ຫຍັງແດ່ເດີ ເພາະວ່າມີຫຼາຍ EP ທີ່ໜ້າສົນໃຈແຮງທີ່ວ່າເຮົາລົງໃຫ້ຟັງ. ໂດຍ ແມ່ນແລ້ວ. ສຳລັບມື້ນີ້ກະ ຂໍລາໄປກ່ອນ ຂໍລາທຸກຄົນໄປກ່ອນ. ນີ້ກໍຄືລາວເກົາຫຼີ ລາວໂຄເຣຍຊີຣີ ຂໍລາໄປກ່ອນ ຂໍລາໄປກ່ອນທຸກຄົນ. ບາຍບາຍ.